ສະຕິບໍ່ສົມປະກອບ ແຕ່ເປັນລູກທີ່ກະຕັນຍູ ດີກວ່າລູກສະຕິດີແຕ່ຖິ້ມແມ່ຜູ້ໃຫ້ກຳເນີດ. ອີກໜຶ່ງເລື່ອງລາວທີ່ໜ້າຊື່ນຊົມທີ່ສຸດ ຫຼັງຈາກທີ່ຊາວເນັດທັງຫຼາຍຕ່າງກໍພາກັນແຊເລື່ອງລາວຂອງໜຸ່ມສະຕິບໍ່ສົມປະກອບລາຍໜຶ່ງ ທີ່ເບິ່ງແຍງແມ່ຜູ້ທີ່ເປັນໄວຊະລາມາດົນກວ່າ 20 ກວ່າປີ. ໂດຍເລື່ອງລາວດັ່ງກ່າວໄດ້ຖືກນຳມາເຜີຍແຜ່ຜ່ານເວັບໄຊຂ່າວດັງ, ເນື້ອຫາໃຈຄວາມຂອງຂ່າວໄດ້ລະບຸໄວ້ດັ່ງນີ້. ຊາຍໜຸ່ມຍອດກະຕັນຍູ ສະຕິບໍ່ສົມປະກອບມາຕັ້ງແຕ່ເກີດ ຊື່ວ່າເປ້ຍ ຫຼື ແຫຼມລາວ ອາຍຸ 38 ປີ ທີ່ພັກອາໄສຢູ່ເຮືອນເລກທີ 239 ໜ່ວຍ 25 ບ້ານໜອງສາຫຼາຍ ເມືອງປາກຊ່ອງ ແຂວງນະຄອນລາຊະສີມາ ປະເທດໄທ ໄດ້ດູແລເບິ່ງແຍງນາງເກີດ ທອງລະຫານ ຫຼືວ່າແມ່ເຖົ້າເກີດ ຜູ້ເປັນແມ່ມາດົນກວ່າ 20 ກວ່າປີແລ້ວ. ແມ່ເຖົ້າເກີດໄດ້ເວົ້າວ່າ ລູກຊາຍຄົນນີ້ເຮັດວຽກທຸກມື້ ເຮັດວຽກທຸກຢ່າງ ບໍ່ວ່າຈະເປັນເລື່ອງເຮັດຢູ່ເຮັດກິນ, ຕັດໄມ້ມາເຜົາຖ່ານ, ຕັກນ້ຳມາໄວ້ໃຊ້ໃນເຮືອນເຊົ້າແລງ. ເຂົາຈະພາແມ່ໄວຊະລາຂີ່ລົດເຂັນ ແລ້ວກໍຍູ້ໄປຂາຍເຄື່ອງຢູ່ຕາມຕະຫຼາດ ດ້ວຍໄລຍະທາງ 10 ກວ່າກິໂລແມັດ ເພື່ອທີ່ຈະນຳເງິນມາລ້ຽງຕົນເອງ ແລະ ກໍແມ່. ເປັນພາບໂດຍບັງເອີນທີ່ໄດ້ພົບໃນຂະນະທີ່ເປ້ຍກຳລັງຍູ້ລົດເຂັນ ເຊິ່ງມີແມ່ນັ່ງຢູ່, ມີພຽງແຕ່ຜ້າກັ້ງແດດປົກຫຸ້ມ, ແຕ່ຮ່າງກາຍຂອງເປ້ຍຍັງປຽກຊຸ່ມໄປດ້ວຍນ້ຳເຫື່ອຢູ່ກາງແດດທີ່ອົບເອົ້າ. ເປ້ຍໄດ້ເງິນເບ້ຍລ້ຽງຊີບຄົນພິການເດືອນລະ 800 ບາດ ແລະ ຂອງແມ່ໄດ້ເງິນເບ້ຍລ້ຽງຊີບເດືອນລະ 800 ບາດເຊັ່ນດຽວກັນ ເພື່ອມາຈ່າຍພາຍໃນຄອບຄົວ. ບາງມື້ເປ້ຍ ແລະ ແມ່ກໍເກັບຜັກບົ້ງ, ໝາກກະຖິນ, ຜັກຕຳນິນໃສ່ລໍ້ ແລ້ວກໍເອົາໄປຂາຍໃຫ້ກັບຄົນທີ່ຂ້າງບ້ານ ພໍໄດ້ມີລາຍໄດ້ມາຈຸນເຈືອຄອບຄົວ ເພື່ອຕໍ່ລົມຫາຍໃຈຂອງພວກເຂົາໃນແຕ່ລະມື້. ເປ້ຍອາດບໍ່ເຄີຍບອກຮັກແມ່, ແຕ່ສິ່ງທີ່ເປ້ຍເຮັດໃນທຸກໆມື້ ມັນກໍສະແດງໃຫ້ເຫັນແລ້ວວ່າເປ້ຍຮັກແມ່ຫຼາຍພຽງໃດ. ເຖິງຈະເປັນຄົນທີ່ບໍ່ສົມປະກອບ, ແຕ່ກໍເປັນລູກທີ່ດີ ແລະ ສຸດຍອດກະຕັນຍູໜ້ານັບຖື, ເພາະແມ່ເຖົ້າເກີດມີລູກຕັ້ງ 10 ຄົນ, ແຕ່ກໍມີເປ້ຍຄົນດຽວທີ່ລ້ຽງດູແມ່ເຖົ້າເກີດ. ຫຼັງຈາກບົດຄວາມດັ່ງກ່າວໄດ້ນຳມາເຜີຍແຜ່ອອກສູ່ຊາວເນັດຈຳນວນຫຼາຍ ຕ່າງກໍພາກັນຊື່ນຊົມເຖິງຄວາມກະຕັນຍູຂອງເປ້ຍທີ່ມີຕໍ່ມານດາຜູ້ໃຫ້ກຳເນີດ ແລະ ເປັນສຸດທີ່ຮັກຂອງເປ້ຍເອງ. ຖ້າທ່ານຖືກໃຈຄລິບນີ້ກໍຢ່າລືມກົດໄລ ແລະ ກົດ Subscribe ຕິດຕາມຊ່ອງຂອງພວກເຮົາ ເພື່ອເປັນກຳລັງໃຈໃຫ້ກັບທີມງານຂອງພວກເຮົາດ້ວຍ. ເອົາເປັນວ່າສຳລັບມື້ນີ້ ປິດທ້າຍດ້ວຍຄລິບນີ້ກັນກ່ອນ. ພົບກັນໃໝ່ໃນຄລິບຕໍ່ໄປ. ສະບາຍດີ.